ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຊິພາພີ່ນ້ອງມາເຮັດແຈ່ວບອງກິນເອງ ງ່າຍໆ ເຮົາບໍ່ຈຳເປັນຕ້ອງໄປຊື້. ແລ້ວສູດນີ້ຈະເນັ້ນສະໝຸນໄພ ແລ້ວກໍຈະບໍ່ຫວານອີກພີ່ນ້ອງເອີຍ. ເຮົາໄປເບິ່ງຂັ້ນຕອນຕໍ່ໄປວ່າມີຫຍັງແດ່. ເຄື່ອງປະກອບກໍຈະບໍ່ມີຫຍັງຫຼາຍ. ເຮົາໄປເບິ່ງຂັ້ນຕອນຕໍ່ໄປກັນເລີຍເນາະ. ອັນນີ້ຈະເປັນເຄື່ອງປະກອບທັງໝົດຂອງແຈ່ວບອງ. ກ່ອນອື່ນກໍມີໝາກເຜັດຂົ້ວ, ແລ້ວຕໍ່ມາກໍຈະເປັນໜັງງົວຊອຍ, ໃບຂີ້ຫູດ, ກະທຽມຊອຍ, ຫອມບົ່ວຊອຍ, ຂ່າບົດ, ແລ້ວອັນນີ້ກໍຈະເປັນຫອມແດງທອດ, ກະທຽມທອດ, ນ້ຳມັນ, ນ້ຳຕານ, ນ້ຳປາ, ແລ້ວກໍຈະມີແປ້ງນົວເຈ. ເຄື່ອງປະກອບຈະປະມານນີ້. ກ່ອນອື່ນແມ່ບ້ານຈະເອົາອັນກະທຽມດິບ ຫຼືວ່າຫອມບົ່ວດິບນີ້ໄປທອດກ່ອນ. ແລ້ວມາເບິ່ງຂັ້ນຕອນຕໍ່ໄປເນາະ. ບາດນີ້ເຮົາມາລົງມືທອດກັນເລີຍພີ່ນ້ອງເອີຍ. ກ່ອນອື່ນກໍຕ້ອງຕັ້ງໝໍ້ຂ້າງ ແລ້ວໃຫ້ມັນໝໍ້ຂ້າງຮ້ອນ ແລ້ວກໍເອົານ້ຳມັນລົງໃສ່, ນ້ຳມັນພືດທຳມະດາເດີ. ແລ້ວຫຼັງຈາກນັ້ນກໍເອົາກະທຽມດິບ, ຫອມບົ່ວດິບໄປທອດ. ຄັນຖ້າວ່າອັນພີ່ນ້ອງບໍ່ສະດວກຫັ້ນນະ, ພວກເຈົ້າເອົາອັນ ຄືຢູ່ຕ່າງປະເທດເນາະ, ເຮົາເອົາເປັນກັບທີ່ເຂົາເຈົ້າຂາຍເລີຍກໍໄດ້, ຫອມບົ່ວ ຫຼືວ່າກະທຽມຫັ້ນນະ. ແຕ່ວ່າອັນນີ້ແມ່ບ້ານຢາກໃຫ້ມັນເພີ່ມຄວາມຫອມຂຶ້ນອີກຫັ້ນນະ, ຈະເນັ້ນຫອມແດງ, ຈະເນັ້ນກະທຽມຫຼາຍໆ. ເຮົາເອົາມາຂົ້ວສົດໃສ່ນີ້ ມັນຈະເພີ່ມລົດຊາດໃຫ້ມັນຫອມຂຶ້ນອີກ ວ່າຊັ້ນຊະ. ແລ້ວເຮົາກໍຈະຈຽວໄປໃຫ້ມັນເຫຼືອງ. ຫຼັງຈາກນັ້ນເຮົາກໍຈະໃສ່ອັນໃບຂີ້ຫູດລົງໄປ, ຈະຈຽວປະມານນາທີໜຶ່ງ. ໃບຂີ້ຫູດເຮົາກໍຕ້ອງຈຽວກ່ອນເນາະ, ເຮົາຕ້ອງມາທອດໃຫ້ມັນສຸກ ໃຫ້ມັນກອບວ່າຊັ້ນຊະ. ແລ້ວຫຼັງຈາກນັ້ນເຮົາກໍຕັກອອກ ໄປພັກໄວ້ເຢັນໜ້ອຍໜຶ່ງ ແລ້ວກໍຈະນຳເອົາໄປບົດ. ມັນກໍຈະມີຫຼາຍຂັ້ນຕອນໜ້ອຍໜຶ່ງ ແຕ່ຮັບຮອງວ່າອອກມາແຊບພີ່ນ້ອງເອີຍ. ຄືວ່າຫຼາຍຄົນກໍຫຼາຍຊ່າງເນາະ, ກໍແລ້ວແຕ່ມັກສູດແມ່ບ້ານກໍເອົາສູດແມ່ບ້ານໄປເຮັດລອງເບິ່ງ. ຈະປະມານນີ້. ຫຼັງຈາກນັ້ນເຮົາກໍຈະເອົາມາບົດເດ້, ກະທຽມຈຽວ, ຫອມບົ່ວຈຽວ ທີ່ວ່າແມ່ບ້ານຊື້ຈາກຕະຫຼາດ ແລ້ວກໍເຮົາກໍມາປົນກັບຂອງເຮົາອີກ, ຈະເນັ້ນໃສ່ຫຼາຍໆ. ບາງສູດເຂົາເຈົ້າກໍຈະໃສ່ແຕ່ກະທຽມຊື່ໆ, ຈະບໍ່ໃສ່ໃບຂີ້ຫູດ, ຈະບໍ່ໃສ່ຫອມແດງເດ້ພີ່ນ້ອງ. ແຕ່ວ່າສູດແມ່ບ້ານນີ້ຈະໃສ່ທັງຫອມແດງ, ກະທຽມ, ໃບຂີ້ຫູດ, ເນັ້ນສະໝຸນໄພຫຼາຍໆ ວ່າຊັ້ນຊະ. ເຮົາກໍຈະມາປັ່ນ ຫຼືວ່າອັນພວກເຈົ້າບໍ່ຢາກປັ່ນ ເຮົາຕຳເອົາກໍໄດ້ເດີ. ແນວໃດກໍງ່າຍຄືກັນ ແລ້ວແຕ່ສະດວກ. ດຽວເຮົາກໍມາບົດໃຫ້ມັນລະອຽດດີ. ຫຼັງຈາກນັ້ນເຮົາກໍຈະເອົາໄປປຸງກັນເລີຍ. ນ້ຳມັນຈະໃຊ້ນ້ຳມັນເກົ່າເດີພີ່ນ້ອງເອີຍ. ຫຼັງຈາກນັ້ນ ອັນນີ້ຈະເປັນຂ່າບົດ. ຂ່ານີ້ເຮົາຕ້ອງເອົາຂ່າແກ່ເດີ. ບາງສູດເພິ່ນກໍຈະເອົາຂ່ານີ້ໄປຕາກແດດໜຶ່ງມື້ກ່ອນ ແລ້ວກໍຈຶ່ງມາຕຳໃຫ້ມຸ່ນຫັ້ນນະ, ກໍແລ້ວແຕ່ສູດໃຜສູດລາວຄືວ່າຫັ້ນລະເນາະ. ແຕ່ວ່າສູດແມ່ບ້ານນີ້ ເອົາຂ່າມາບົດເລີຍ ແລ້ວກໍມາທອດໃຫ້ມັນກອບເດ້. ຫຼັງຈາກນັ້ນເຮົາກໍຈະໃສ່ໝາກເຜັດຜົງລົງໄປ, ໝາກເຜັດຂົ້ວລົງໄປ. ເຮົາຈະຂົ້ວໝາກເຜັດປະມານ 1 ນາທີ ເພື່ອໃຫ້ໝາກເຜັດໃຫ້ມັນອອກຫອມຫັ້ນນະ, ຈັກຊິວ່າຈັ່ງໃດ. ຫຼັງຈາກນັ້ນເຮົາກໍເອົາອັນກະທຽມຫອມບົ່ວທີ່ເຮົາບົດແລ້ວລົງໃສ່. ສູດນີ້ຮັບຮອງວ່າງ່າຍອີ່ຫຼີເດ້ພີ່ນ້ອງ. ນ້ຳຕານໃສ່, ແມ່ບ້ານຈະບໍ່ໃສ່ຫວານ, ຄັນຖ້າຜູ້ໃດມັກຫວານກໍຕື່ມໄດ້ເດີ. ແປ້ງນົວ ແມ່ບ້ານກໍໃສ່ແປ້ງນົວເຈ. ຫຼັງຈາກນັ້ນເຮົາກໍຈະໃສ່ນ້ຳປາລົງໄປ. ຄັນຖ້າວ່າອັນພີ່ນ້ອງມັກແຫຼວໆໜ້ອຍໜຶ່ງຫັ້ນນະ ກໍໃສ່ນ້ຳຫຼາຍໆໄດ້ເດີ, ແຕ່ວ່າແມ່ບ້ານສູດນີ້ຈະໃສ່ນ້ຳປະມານ 250 ມິລລິລິດ ຫຼືວ່າປະມານຈອກໜຶ່ງຫັ້ນນະ, ວັນຄັບ ຫຼືວ່າຈອກໜຶ່ງຫັ້ນ ມັນຈະແຂນໆໜ້ອຍໜຶ່ງ ເພາະວ່າແມ່ບ້ານມັກລົດຊາດແບບແຂນໜ້ອຍໜຶ່ງ. ຄັນຖ້າເຮົາເຮັດຂາຍ ເຮົາກໍໃສ່ນ້ຳເອົາຫຼາຍໜ້ອຍໜຶ່ງ ຈະປະມານນີ້ເດ້. ບັດຕອນທ້າຍ ເຮົາກໍຊີມເຜັດຊີມເກືອເອົາລະພີ່ນ້ອງເອີຍ, ມັກຫວານມັກນົວມັກສ່ຳໃດແລ້ວ. ສຸດທ້າຍເຮົາຈຶ່ງຈະເອົາໜັງໃສ່ເດີ. ຖ້າເຮົາເອົາໜັງໃສ່ກ່ອນນີ້ ມັນຈະເລະເກີນໄປຫັ້ນນະ. ເຮົາປຸງທຸກສິ່ງທຸກຢ່າງລຽບຮ້ອຍໝົດແລ້ວ ເຮົາກໍຈຶ່ງຕອນທ້າຍມາເອົາໜັງລົງໃສ່. ໜັງງົວກໍຄືວ່າຫັ້ນລະ ມັກໜ້ອຍກໍໃສ່ໜ້ອຍ ມັກຫຼາຍກໍໃສ່ຫຼາຍ, ແຕ່ວ່າສູດນີ້ແມ່ບ້ານໃສ່ຫຼາຍເຕີບລະ ໜັງກໍຈະຊອຍອາວໃຫຍ່ໜ້ອຍໜຶ່ງ. ເວລາເຮົາຈ້ຳແຈ່ວ ມັນຈະກັດໜັງກໍຈະແຊບຫັ້ນນາ. ຊັ້ນດອກວ່າ ແລ້ວລະເດ້ພີ່ນ້ອງເອີຍ. ຈະປະມານນີ້. ຄືວ່າລະ ແມ່ບ້ານມັກເອົາແຂນໆໜ້ອຍໜຶ່ງ ບໍ່ມັກແບບແຫຼວເລະໆຫັ້ນນະ. ເດ້. ງ່າຍບໍ່ພີ່ນ້ອງ? ລອງເອົາສູດນີ້ໄປເຮັດກິນເບິ່ງເດີ, ຮັບຮອງວ່າແຊບ, ມີໄວ້ຕິດຕູ້ເຢັນ ໄປ ປັນພີ່ປັນນ້ອງກິນນຳຫັ້ນລະເນາະ ຄັນຖ້າເຮັດຫຼາຍກໍໄດ້. ເຮັດກິນດີ ເຮັດຂາຍໄດ້ເງິນພີ່ນ້ອງເອີຍ. ພັກໄວ້ ບາດນີ້ມັນເຢັນແລ້ວ ເຮົາກໍມາຕັກໃສ່ກັບໄວ້ກິນດົນ. ແຈ່ວບອງນີ້ຈະໄວ້ກິນເປັນປີໄດ້ເດ້ພີ່ນ້ອງ ກໍຈະບໍ່ບູດບໍ່ເນົ່າອີກ. ແລ້ວໆ ພີ່ນ້ອງເອີຍ ແຈ່ວບອງສູດບ້ານໆງ່າຍໆ ສູດແມ່ບ້ານ ລອງເອົາໄປເຮັດກິນເບິ່ງເດີ ຮັບຮອງວ່າແຊບ. ໄປກ່ອນເດີ.